ດຫຼາຍປະເທດເນາະ ເຕັມເລີ ໂລກາຈຸລະມະນິງນາມາ ອະຫັງວັນທາມິ ສັບພະທາ ອຸດຕະຣັດສະມິງ ທິສາພາເກ ຍ່າງກັບອອກໄປແລ້ວເຮົາທຸກຄົນເນາະ. ບາງຄົນກໍເຂົ້າມາແລ້ວກໍເກັບພາບເກັບຫຍັງກໍວ່າກັນໄປ. ນີ້ແຫຼະທຸກຄົນ ເຮົາເຂົ້າພາມາເບິ່ງມາອັນນ່າ ໃຫ້ບັນດາທ່ານໄດ້ເບິ່ງໄດ້ເຫັນ. ອິມານິ ມະຍັງພັນເຕ ມາທຸມຸຂັງ ປາສາທາມິ ກັມມານຸຂານິ ປັດຈະຍະທານານິ ເພິ່ນມີຕູ້ ນີ້ເພິ່ນມີຮາວໃສ່ແບບນີ້ໃຫ້ ເອົາມາວາງໃສ່ແບບນີ້. ທຳມະສັງຄະ ເກຕິຍະ ປູເຊມະ ພິກຂຸ ໂອ້ ຍັງເຂົ້າມາອີກນີ້ເນາະ. ໂອ້ ຍັງມີຫຼາຍເນາະ ຍັງມີຫຼາຍທີ່ເຂົ້າມາ ຈັດເຂົ້າມາເປັນຊຸດ ເປັນຊຸດ ເປັນຊຸດ. ບາງຄົນເພິ່ນກໍເຂົ້າມາທາງໃນ ແລ້ວກໍມາຖ່າຍຮູບຖ່າຍຫຍັງເນາະ ເກັບເປັນທີ່ລະລຶກ ແລ້ວກໍຈຶ່ງອອກໄປ ມາຫຍັງປະມານນີ້ຮະ. ຜູ້ສາວ ຜູ້ສາວ ຕຶບໆໆໆ ໄປແລ້ວ ໄປແລ້ວ. ຍັງມີເຂົ້າມາອີກເນາະ ຍັງມີ ຍັງມີ. ເຂົ້າມາເປັນຊຸດເປັນຊຸດ ຄືເຂົ້າມາທຳອິດ ໂອ້ ບັກຫຼາຍໆເນາະ. ເພິ່ນກໍຈັດໃຫ້ເປັນຊຸດເປັນຊຸດເປັນຊຸດເຂົ້າມາ. ໂອ້ ນີ້ເຂົ້າມາອີກ. ທາງນີ້ກໍຖ່າຍຮູບຖ່າຍຮອຍ ອັນນີ້ເນາະ ເຂົ້າມາຖ່າຍຮູບຖ່າຍຫຍັງແລ້ວກໍອອກໄປ ບຽນແລ້ວ ແລ້ວຈຶ່ງຖ່າຍ. ອັນນີ້ເພິ່ນກຳລັງຈັດແຈງຢູ່ນີ້. ປະຕິບັດຕາມໂອວາດຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ທີ່ພະອົງຊົງຕັດເທດສະໜາໄວ້ຄັກແນ່ແລ້ວ. ພະພຸດທະອົງສະເດັດດັບຂັນປະລິນິບພານໄປ 2000 ກວ່າປີລ່ວງມາແລ້ວ, ແຕ່ຄຳສອນຂອງພະພຸດທະອົງນັ້ນຍັງບໍ່ໄດ້ເສົ້າໝອງມາແຕ່ພຸດທະ ນໜຶ່ງຂອງບໍລິສັດ ເປັນບໍລິສັດແມ່ນຫຍັງເນາະນີ້. ແລະ ບ່ອນນີ້ເປັນບ່ອນທີ່ພະພຸດທະສາລີບຸດຕະທາດ ຂອງພະພຸດທະເຈົ້າ ຊຶ່ງມີພະມະຫາກັດສະປະເຈົ້ານຳມາປະດິດສະຖານ ໂດຍມີພະຍາຈັນທະບູລີ ປະທຸມສັກ ພ້ອມດ້ວຍພະລາຊະບໍລິພານ ແລະ ປະຊາຊົນຊາວລາວທຸກຊົນນະ ໄດ້ພາກັນມາຕິດຕໍ່ກໍ່ສ້າງຖວາຍໃຫ້ເປັນພະສັງຄະ ບັນຈຸສາລີລິກະທາດບາລະມີທັງ 30 ຂັ້ນ ຄືທານະບາລະມີ ສີລະບາລະມີ ບັນຍາກາດສົດໆ ຢູ່ດ້ານໃນກົມມະລຽນຂອງພະທາດຫຼວງເນາະ ສຸດໆ ເລີຍແຫຼະນີ້ນະ. ພະແຕ່ລະຮູບທັງ 30 ຮູບນີ້ ໄດ້ບັນທຶກກະທຳຄຳສອນໄວ້ໃນບາລະມີທັງ 30 ຂັ້ນ ດ້ວຍແຜ່ນຄຳ ຈັດໃຫ້ເປັນຊຸດເປັນຊຸດເຂົ້າມາ ພັກ ນີ້ມາອີກຂະບວນ. ບັນຍາກາດ ເອົາ ສະບາຍດີທຸກທ່ານເນາະ ສະບາຍດີທຸກຄົນ. ມື້ນີ້ຂຶ້ນມາທັກທາຍສະບາຍດີທຸກທ່ານເນາະ ຢູ່ທີ່ເຂດພາບມຸມສູງ ເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນເຮົາອີກຕາມເຄີຍທຸກຄົນ. ມື້ນີ້ຟ້າບົດ ມື້ນີ້ມີເຟືອມີເມກແບບນີ້ແຫຼະ ນະຄອນຫຼວງວຽງຈັນເຮົານີ້. ລົມໜາວໆ ນິດໜຶ່ງເດ້ ລົມໜາວ ລົມໜາວຕ້ອງໆ ມາ. ນີ້ຄືພາບມຸມສູງນະຄອນຫຼວງວຽງຈັນເຮົາມື້ນີ້ເນາະ. ມື້ນີ້ເປັນວັນທີ 8 ເດືອນ 12 2025 ນະຄອນຫຼວງວຽງຈັນ. ເຮົາບັນທຶກພາບຖ່າຍທຳຢູ່ຕອນນີ້ກໍຄືເຂດເມືອງສີໂຄດຕະບອງເນາະ ຈຸດທີ່ເຮົາຢືນຢູ່. ເຮົາຫຼຽວໄປກໍຈະເຫັນເຂດນີ້ ຖັດໄປເປັນເມືອງເປັນເມືອງໄປແຫຼະ ເມືອງຈັນທະບູລີ, ສີສັດຕະນາກ, ໄຊເສດຖາ, ໄຊທານີເນາະ ອ້ອມແອ້ມຢູ່ໃນຂອບເຂດນີ້. ຖ້າລົງໄປທາງນີ້ກໍ ຖັດຈາກໄຊເສດຖາໄປກໍຫາດຊາຍຟອງເນາະ ລົງໄປທາງນັ້ນພຸ້ນແຫຼະ. ຖ້າວ່າໄປທາງເບື້ອງທິດຕາເວັນ ອັນນີ້ທິດຕາເວັນອອກເນາະ ຖ້າທິດຕາເວັນຕົກກໍຈະໄປທາງນີ້ ໄປທາງນີ້ກໍຈະເປັນເຂດເມືອງ ອັນນ່າ ນາຊາຍທອງເນາະ ລົງທາງນັ້ນພຸ້ນແຫຼະ. ນີ້ເບື້ອງສະໜາມບິນສາກົນວັດໄຕທາງນີ້ນະ ເບິ່ງມີເຄນມີຫຍັງຍົກຂຶ້ນຫຼາຍເຂດນີ້. ອັບເດດໃຫ້ທຸກທ່ານໄດ້ເບິ່ງໃນມື້ນີ້ ຂຶ້ນມາທັກທາຍສະບາຍດີ. ຕຶກອາຄານສູງຢູ່ນີ້ແມ່ນເປັນໂຮເທວ ເປັນອັນນັ້ນໝົດແຫຼະ ໂຮງແຮມ ຕຶກອາຄານທີ່ເຂົາເຈົ້າກຳລັງສ້າງໃໝ່ເນາະ ເປັນນັກລົງທຶນທີ່ມາຈາກຕ່າງປະເທດ ທີ່ເຂົາເຈົ້າມາຢູ່ ມາເຮັດ ມາສ້າງ ມາລົງທຶນຢູ່ບ້ານເຮົາເມືອງເຮົາ. ບາງຕຶກກໍຍັງກຳລັງຂຶ້ນມາໃໝ່ ບາງຕຶກກໍສ້າງສຳເລັດແລ້ວ ແມ່ນຫຍັງປະມານນີ້ໄປເລື້ອຍໆ ດອກເນາະ. ເຮົາຊິໄປເບິ່ງໂຊນເບື້ອງນັ້ນປານນີ້. ຕອນນີ້ປະມານ 12 ໂມງເຄິ່ງເນາະ ຕອນສວຍທຸກຄົນ. ຫຼາຍຄົນຫຼາຍທ່ານກໍໜ້າຈະກິນເຂົ້າທ່ຽງ ເຂົ້າສາຍແລ້ວເນາະ ເຂົ້າງາຍແລ້ວ. ບັດນີ້ເຮົາຊິລົດໄຟມາ ເຮົາຊິມາອັບເດດ. ເຮົາເຄີຍຖ່າຍຄລິບໜຶ່ງດົນໆ ແລ້ວເນາະ ເລື່ອງຂອງລົດໄຟ ອັນນ່າ ລາວ-ຣັດເຊຍນະ. ເຮົາໄດ້ຍິນເພິ່ນລົງຂ່າວລົງເພຈຢູ່ເດ້ ດຽວເຮົາຈັກໜ້ອຍເອົາຂຶ້ນມາໃຫ້ທຸກທ່ານໄດ້ເບິ່ງ. ເປັນລົດໄຟແບບເພິ່ນຈະສຶກສາຄວາມເປັນໄປໄດ້ ຄືວ່າເຫັນເພິ່ນເຊັນເພິ່ນຫຍັງ ເພິ່ນເອົາໂຕລະຫວ່າງລົດໄຟຣັດເຊຍຂ້າມທະວີບມາລາວເຮົາເນາະ ຈະມາຜ່ານຈີນເຂົ້າມາລາວເຮົາ ແມ່ນຫຍັງປະມານນີ້ເນາະ. ຫຼາຍໂຄງການທຸກຄົນ ລົດໄຟລາວໄທກໍມີແລ້ວເນາະ ລາວໄທກໍມີກ່ອນໝູ່ລາວໄທນີ້ ແລ້ວຍັງມີການເປີດ ຍັງຊິມີອີກ ພັດທະນາອີກເນາະ ໄປອີກຂັ້ນໜຶ່ງຂຶ້ນໄປ. ແຕ່ວ່າຕອນນີ້ລາວໄທ ລົດໄຟລາວໄທນີ້ແມ່ນຫຼາຍເປີເຊັນແລ້ວ ແລ້ວມີແຕ່ແບບຂົນສົ່ງແມ່ນຫຍັງມັນມີໝົດແລ້ວນະ ມີແຕ່ຍົກລະດັບໃຫ້ມັນທັນສະໄໝ ໃຫ້ມັນເປັນຄວາມໄວຂຶ້ນອີກຊື່ໆ ເນາະ. ຕອນນີ້ລາວຈີນນີ້ກໍເປີດມາໄດ້ປະມານ 3-4 ປີແລ້ວເນາະ ກໍຖືວ່າ ໂອເຄເນາະ ໂຕນີ້ຜົນຕອບຮັບແມ່ນຫຍັງຕ່າງໆ ເນາະ ຂອງຄົນທີ່ເພິ່ນອາໄສຢູ່ພູມິພາກອາຊີເຮົານີ້ເນາະ ອາຊຽນເຮົານີ້ ມີນັກທ່ອງທ່ຽວທັງຢູໂຣບ ທັງແຖວອາຊີເຮົານີ້ຫຼາຍທີ່ເນາະ. ແລ້ວກໍຍັງມີຫວຽດນາມແມ່ນລົງເລີ່ມລະ ເຊັນສັນຍາລຽບຮ້ອຍແລ້ວ ລົດໄຟລາວຫວຽດນາມກໍເລີ່ມເຮັດ ທາງດ່ວນລາວຫວຽດນາມກໍເລີ່ມເຮັດເນາະ. ຈາກປະເທດເຮົາບໍ່ມີທະເລ ເປັນແລນລັອກ ຊິກາຍເປັນແລນລິງເນາະ ຖືວ່າເປັນສິ່ງທີ່ດີເນາະ. 50 ປີ ສປປ ລາວເຮົາ ຖືວ່າພັດທະນາຂຶ້ນມາໃນຫຼາຍໆດ້ານເນາະ. ສິ່ງທີ່ເຮົາບໍ່ເຫັນກໍຄືຕຶກອາຄານຢູ່ບ້ານເຮືອນເຮົາ ບ້ານເມືອງເຮົານີ້ຍັງບໍ່ຫຼາຍເນາະ ແຕ່ວ່າກໍຍັງ ຄືທຸກທ່ານເຫັນນີ້ແຫຼະ ກຳລັງຂຶ້ນມາຫຼາຍເນາະ ຍັງຂຶ້ນມາຫຼາຍ. ທຸກປະເທດຖ້າບໍ່ເປີດໂອກາດໃຫ້ນັກລົງທຶນເຂົ້າມາ ແລ້ວຈະບໍ່ມີຕຶກອາຄານສູງຫຼາຍເນາະ. ຫຼືວ່າທ່ານໃດໄປຢູ່ອາໄສຢູ່ໃນເມືອງ ໃນບ້ານທີ່ເພິ່ນມີຕຶກ ປະເທດທີ່ເພິ່ນມີຕຶກຫຼາຍໆຫັ້ນນະ ໄປສຶກສາເບິ່ງວ່າເຈົ້າຂອງຕຶກເປັນຄົນຈາກປະເທດໃດ ຫຼືວ່າເປັນຄົນພື້ນເມືອງແບບຂອງປະເທດຕົນເອງບໍ ແມ່ນຫຍັງປະມານນີ້ ກໍວ່າກັນໄປ. ລອງເບິ່ງ ໃຫ້ແລກປ່ຽນຂໍ້ມູນໃນໃຕ້ຄອມເມັນເນາະ. ມັນໜ້າຈະມີສາການຄິດຄວາມເຂົ້າໃຈຂອງເຮົານີ້ ຕ້ອງແມ່ນຂອງນັກລົງທຶນຫຼາຍກ່ອນເຈົ້າຂອງປະເທດເນາະ. ເຈົ້າຂອງປະເທດກໍມີຢູ່ ບໍ່ແມ່ນບໍ່ມີ ແຕ່ວ່າມັນຈະບໍ່ຫຼາຍເທົ່ານາຍທຶນເນາະ. ນາຍທຶນນີ້ເພິ່ນຈະເອົາເງິນມາຫຼາຍກວ່ານະ. ສ່ວນວ່າບາງຄົນວ່າ ມີຕຶກອາຄານສູງຫຼາຍ ມີແກັງສະແກມເມີບໍ ແມ່ນຫຍັງຕ່າງໆ ອັນສິ່ງທີ່ມັນຜິດກົດໝາຍຫັ້ນ ຂຶ້ນກັບປະເທດນັ້ນໆເນາະ. ກົດໝາຍເຮົາເຂັ້ມງວດ ມັນກໍຈະບໍ່ມີເນາະ. ແລ້ວກໍພົນລະເມືອງລາວເຮົາທຸກຄົນ ບໍ່ແມ່ນພົນລະເມືອງລາວເຮົາ ອັນນີ້ເຮົາຍົກຕົວຢ່າງ ເຮົາເວົ້າຢູ່ບ້ານເຮົາເນາະ. ຖ້າເຮົາຄົນລາວເຮົາ ພົນລະເມືອງລາວເຮົາທຸກຄົນເປັນເຈົ້າຂອງປະເທດຊາດທີ່ແທ້ ແບບມີເຮັດຜິດມີຫຍັງກໍເປັນຫູເປັນຕາ ຄືເຮົາເວົ້າເລື້ອຍໆຜ່ານມາຫັ້ນແຫຼະ ກໍຈະບໍ່ເກີດຂຶ້ນເນາະທຸກຄົນ. ຄືແບບບໍ່ຮ່ວມມືກັບໂຈນຫັ້ນນະ ອັນນັ້ນມັນກໍຈະເປັນສິ່ງທີ່ດີໄປ. ປະຕິບັດເນາະ ເພິ່ນມາຢູ່ ເພິ່ນບໍ່ໄດ້ມາຢູ່ລ້າ ເພິ່ນບໍ່ໄດ້ມາລົງທຶນລ້າແບບງ່າຍໆເດ້ທຸກຄົນເນາະ. ເພິ່ນກໍມີຂໍ້ຜູກມັດແບບຫຼາຍໆຢ່າງເນາະ ເຊັນສັນຍາອະນຸມັດແມ່ນຫຍັງຕ່າງໆ ກໍມີຂໍ້ກົດໝາຍກ່ຽວພັນເກາະຄຸ້ມຄອງຢູ່ໝົດທຸກຢ່າງເນາະທຸກຄົນ. ເຮົາເຫັນຫຼາຍຄອມເມັນເດ້ທີ່ວ່າມີຕຶກອາຄານສູງຫຼາຍແລ້ວມັນເປັນສິ່ງທີ່ບໍ່ດີຈັ່ງນັ້ນຈັ່ງຊີ້ນະ. ຖ້າບໍ່ມີຕຶກອາຄານກໍຄືວ່າເນາະທຸກຄົນ ເພິ່ນວ່າບໍ່ພັດທະນາເນາະ. ບັດມີຕຶກອາຄານເພິ່ນວ່າບໍ່ອັນນັ້ນ ມັນບໍ່ແມ່ນເນາະທຸກຄົນເນາະ. ທຸກຢ່າງມັນຂຶ້ນຢູ່ໃນຂໍ້ກົດໝາຍຂອງປະເທດນັ້ນໆເນາະ ກົດລະບຽບແມ່ນຫຍັງຕ່າງໆ ມັນມີກົດໝາຍຄຸ້ມຄອງ ຄືເຮົາເວົ້າເລື້ອຍມາແຫຼະ. ບໍ່ແມ່ນເຮົາຢູ່ເຮົາເປັນເຮົາເກີດຂຶ້ນໄປ ມັນກໍຊິບໍ່ຮົ່ວປານນັ້ນຕິເບາະເນາະ. ອັນນີ້ລະເປັນແບບນັ້ນເນາະທຸກຄົນເນາະ. ອັນນີ້ເຮົາກໍຂຶ້ນມາ ເຮົາໂອ້ລົມສົນທະນາແບບບ້ານໆນີ້ເດີທຸກຄົນເດີ. ອັນນີ້ຖ້າເຮົາເວົ້າຫຍັງຜິດພາດປະການໃດ ຂໍໂທດຂໍອະໄພນຳບັນດາທ່ານຜູ້ຊົມທຸກທ່ານທີ່ເຂົ້າມາຮັບຊົມ. ເຮົາເວົ້າກໍເວົ້າຕາມຄວາມທີ່ເຮົາເຫັນ ຕາມຄວາມເຮົາເຂົ້າໃຈເນາະ ໃຫ້ທຸກທ່ານໄດ້ເບິ່ງໄດ້ຮູ້ແບບນັ້ນ. ບາງຄົນບາງທ່ານເພິ່ນກໍໜ້າຈະມີຄວາມຮູ້ຫຼາຍກວ່າເຮົາ ເພິ່ນບໍ່ເຮັດກໍມີ ເພິ່ນບໍ່ເວົ້າກໍມີ ແຕ່ເຮົາກໍເວົ້າແບບພາສາບ້ານໆແບບນີ້ແຫຼະ. ໂອ້ລົມບັນດາທ່ານຜູ້ຊົມທີ່ຕິດຕາມເຮົາເນາະ ໂອ້ລົມທັກທາຍສະບາຍດີ ເວົ້າແບບນັ້ນທີ່ເຮົາເຫັນຢູ່ກັບສະພາບຄວາມເປັນຈິງຢູ່ບ້ານເຮົາໃນປັດຈຸບັນ. ໂອ້ລົມຖ່າຍທອດວິຖີຊີວິດຂອງເຮົາໃຫ້ທຸກທ່ານໄດ້ເບິ່ງ ຫຍັງປະມານນີ້ໄປແຫຼະເນາະ. ນີ້ຄືທ້ອງຟ້າອາກາດນະຄອນຫຼວງວຽງຈັນເຮົານີ້ ເຊົ້ານີ້ອັນນັ້ນເດ້. ນີ້ເຮົາຂຶ້ນມານີ້ເປັນຊັ້ນແບບນີ້ ເປັນຊັ້ນໂຮງແຮມຂອງເຂົາເຈົ້າແບບນີ້ ຊັ້ນດາດຟ້າ ຟ້າບົດນີ້ແດດເຟືອບັງໝົດ ຟ້າເຟືອບັງແສງແດດ. ນີ້ຂຶ້ນມາຍັງຂຶ້ນອີກເດ້ ຕຶກໂຕນີ້ຍັງວ່າຊິເຊົາແລ້ວເນາະ ຫຼາຍຊັ້ນແລ້ວນີ້ ຍັງຂຶ້ນອີກ ໂຕນັ້ນກໍຂຶ້ນອີກ ຫຼາຍຈຸດທຸກຄົນ ຢູ່ໃນນະຄອນຫຼວງວຽງຈັນເຮົາ ຕຶກອາຄານທີ່ກຳລັງຂຶ້ນໃໝ່. ຖ້າເຮົາຊູມໄປທາງແຄມຂອງ ໂຕນັ້ນກໍແລ້ວຫຼາຍແລ້ວເດີ ບາງຄົນບາງທ່ານກໍຕິດຕາມໂຄງການຢູ່. ນີ້ແລ້ວຫຼາຍປະມານນັ້ນລະ ງາມໂຕນີ້ນະ ແລ້ວປະມານນັ້ນລະ. ຢູ່ທາງດອນຈັນເຮົາກໍເຫັນເພິ່ນກຳລັງສ້າງອັນເປັນແຫຼ່ງທ່ອງທ່ຽວຢູ່ ເຫັນເຂນ ແນມໄປເຫັນເສົາເຂນບໍ່ທຸກຄົນ? ນີ້ຂຶ້ນມາ ຖັດໄປພຸ້ນເນາະ ຖັດບໍ່ເຫັນ. ແມ່ນ ແມ່ນລະເຫັນໂຕນັ້ນແຫຼະເນາະ ນີ້ໂຕນີ້ແຫຼະ ແມ່ນໂຕນີ້ແຫຼະ. ເສົາເຂນຂອງອັນຕຶກຢູ່ຫາດດອນຈັນ ເສົາເພິ່ນເຮັດອັນນັ້ນ ເສົາເຂັມ ຍັງຢູ່ທາງໃນຊັງຈຽງ ອັນໃຫຍ່ໆ ເພິ່ນກຳລັງຕັ້ງເຂນຂຶ້ນອີກ. ນີ້ຄືບັນຍາກາດມື້ນີ້ທຸກຄົນ ຂຶ້ນມາທັກທາຍສະບາຍດີທຸກທ່ານ ໂອ້ລົມຕອນສວຍເນາະ. ເບິ່ງຕິດຕາມຕໍ່ໄປ ຕອນແລງເຮົາຊິໄປຖ່າຍໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມນະທຸກຄົນ. ຝາກທຸກທ່ານກົດໄລ ກົດແຊ ກົດຕິດຕາມ Subscribe ເນາະ. ໂຄສະນາຂຶ້ນມາປຶບ ອົດທົນເບິ່ງໃຫ້ໜ້ອຍໜຶ່ງເນາະທຸກຄົນ ເພື່ອໃຫ້ມັນເປັນຕົ້ນທຶນໃນການສ້າງຄລິບ. ຫຼາຍຄົນຫຼາຍທ່ານໜ້າຈະຮູ້ດອກ ເວົ້າຫຼາຍກໍບໍ່ໄດ້ເດ້ ເລື່ອງອັນນີ້ມັນໜ້າຈະຜິດກົດຊຸມຊົນເນາະ. ຫຼາຍທ່ານ ຜູ້ທີ່ນີ້ເພິ່ນກໍໜ້າຈະຮູ້ແຫຼະ ລາຍໄດ້ຂອງຢູທູບເບີມັນມາຈາກໃສ ແຫຼ່ງລາຍໄດ້ຈາກໃດຈັ່ງໃດຫັ້ນນະ ໜ້າຈະຮູ້ແບບນັ້ນ. ແຕ່ວ່າຂອງເຮົານີ້ບໍ່ໄດ້ເປີດປຸ່ມ Super Thanks ຮະ ເຮົາບໍ່ມີຄອມເປີດທຸກຄົນ ເຮົາໄປເປີດຢູ່ຄອມມັນໜ້າຈະໄດ້. ເຮົາໃຊ້ໂທລະສັບຕັດຕໍ່ແລ້ວກໍອັບໂຫຼດລົງເລີຍ ບໍ່ໄດ້ຜ່ານຄອມ. ຫຼືວ່າຢູ່ຕ່າງປະເທດ ຖ້າທ່ານໃດເບິ່ງຢູ່ຕ່າງປະເທດ ຂຶ້ນໄປເບິ່ງແລ້ວວ່າຊ່ອງຂອງເຮົາມັນມີປຸ່ມ Super Thanks ບໍ່ ແມ່ນຫຍັງປະມານນີ້ ກໍຂຽນມາໃຫ້ເຮົາເບິ່ງແດ່ເດີທຸກຄົນ ວ່າມັນມີປຸ່ມຕົວນັ້ນບໍ່ນະ. ຫຼາຍຊ່ອງມີເນາະ ບາງຄົນເບິ່ງຊ່ອງເຮົາເພາະວ່າບໍ່ມີ. ແຕ່ວ່າຄົນລາວເບິ່ງຂອງຄົນລາວເຮົານີ້ຈະບໍ່ມີແລ້ວ ບໍ່ເຫັນເນາະ. ຫຼືວ່າຢູ່ຕ່າງປະເທດເບິ່ງມັນຈະເຫັນບໍ່ ຫຼືຈັ່ງໃດເນາະ. ຝາກທຸກທ່ານເບິ່ງໃຫ້ເຮົາແດ່ວ່າມັນມີຫຼືບໍ່ຫັ້ນນະເນາະ. ອັນນີ້ມັນ ບັນຍາກາດມື້ນີ້ກໍປະມານນີ້ແຫຼະ ຂຶ້ນມາທັກທາຍທຸກທ່ານໃຫ້ເບິ່ງ. ຍັງຈຸດນີ້ນີ້ ຍັງມີບ່ອນນີ້ນີ້ ບ່ອນນີ້ໂອ້ມໄປນີ້ຍັງບໍ່ມີ. ຖ້າຂຶ້ນນີ້ກໍ ໂອ້ ໂຄງການໃຫຍ່ເດ້ຕົວນີ້ກໍໄດ້. ອັນນີ້ເນື້ອທີ່ນີ້ ເນື້ອທີ່ບໍ່ໄດ້ຫຼາຍເດ້ທຸກຄົນ ຍັງສາມາດສ້າງຕຶກສູງແບບນັ້ນໄດ້. ຫັນໄປຫັ້ນນີ້ບໍ່ຮອດ 20 ແມັດຊ້ຳຫັ້ນ ຮອດວ່າ 20 ແມັດ ບໍ່ຮອດຕິ. ນີ້ໄປນີ້ຫັ້ນ ຮອດ ບໍ່ຮອດເນາະ ປະມານ 15 ແມັດ ຂຶ້ນສູງເອົາປານນັ້ນ. ແລ້ວກໍລວງກວ້າງໄປທາງນັ້ນ ຮອດຢູ່ປະມານ 30 ເລີຍນີ້. ນີ້ຄູນນີ້ນະ ລວງນີ້ມານີ້ຫຼາຍ ນີ້ໄປນີ້ໜ້ອຍ ຂຶ້ນສູງເອົາ. ຕຶກນັ້ນສູງກວ່າໝູ່ ຕຶກນັ້ນ ຕຶກນັ້ນສູງກວ່າໝູ່ ຕຶກເຂດບ້ານດົງນາໂຊກຕົວນັ້ນ. ນີ້ກໍກຳລັງຂຶ້ນນີ້ ສອງເຂດຢູ່ນີ້ ຫຼາຍນະນີ້. ເຮົາແນມໄປໃນເມືອງກໍເຫັນຫຼາຍໆ ເຫັນບໍ່ ເຂດປຶກຈຶ່ງປະຈັງຢູ່ ຫຼາຍໂຄງການທີ່ກຳລັງເຮັດ ແລ້ວກໍກຳລັງຈະຂຶ້ນເນາະ. ທາງນີ້ນີ້ເອີ້ນວ່າໄດ້ແລ້ວລະ ແລ້ວຫຼາຍແລ້ວ ເຂດນີ້ອັບເດດເລື້ອຍໆດອກ. ໄປ ລົງໄປລຸ່ມ ລຸ່ມພຸ້ນ ຮ້ອນເວີຍ ແດດໂຕະ. ໂອ້ ແດດນີ້ເລີ່ມຮ້ອນເດ້. ກຶບ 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 ມາເບິ່ງທາງນີ້ ແນມເຂົ້າໄປ ໄປເບິ່ງ ຢືນຢູ່ໂຊນບ່ອນນັ້ນອີກເນາະ. ອັນນີ້ເຮົາກໍອັບເດດຢູ່ແຖວນີ້ເລື້ອຍໆດອກ ຊ່ອງຂອງເຮົາ. ບາດນີ້ເຮົາລົງມາຕ່ຳກວ່າເກົ່າເນາະ ເມື່ອກີ້ເຮົາຂຶ້ນໄປເທິງ. ບັນຍາກາດທຸກຄົນ ນີ້ເຮົາຂຶ້ນມາໂຮງແຮມເຂົາເຈົ້າ. ບັນຍາກາດທຸກຄົນ ວຽງຈັນ 2025 ທ້າຍປີ ອີກຈັກມື້ໜຶ່ງກໍໝົດເດືອນແລ້ວເດ້ນີ້ ໝົດປີແລ້ວບາດນັ້ນ. ມື້ນີ້ກໍວັນທີ 8 ແລ້ວເດ້ເນາະ. ນີ້ເປັນເຂດຊັງຈຽງເດີທຸກຄົນ ທີ່ເຮົາຢູ່ນີ້ ເຂດເສດຖະກິດຄົນຈີນໃນວຽງຈັນ ແຕ່ບໍ່ແມ່ນເປັນເຂດເສດຖະກິດພິເສດ ມັນເປັນເຂດເສດຖະກິດທົ່ວໄປເນາະ. ຖ້າເປັນເຂດເສດຖະກິດພິເສດ ກໍຍົກຕົວຢ່າງຄື ກວມລວມໄຊເສດຖາບໍ ຫຼືວ່າເສດຖະກິດບຶງທ່າຫຼວງບໍ ແມ່ນຫຍັງຕ່າງໆເນາະ ຫຼາຍໆຈຸດເພິ່ນຈະກຳນົດໄວ້ແບບນັ້ນ. ເຂດຊັງຈຽງນີ້ເປັນເຂດເສດຖະກິດທົ່ວໄປ ແບບມາຢູ່ຄ້າຂາຍຫງາຍມື ແມ່ນຫຍັງຕ່າງໆ ປະມານນີ້ໄປຫັ້ນນະ. ເຂດອັນນ່າ ອຸດສາຫະກຳແຖວກວມລວມໄຊເສດຖາພຸ້ນ ຕົວນັ້ນແມ່ນ ໂອ້ ຫຼາຍ ໃຫຍ່ເດ້ຕົວນັ້ນ. ຄົນລາວ ແຮງງານຄົນລາວເຮົາ ຄົນຕ່າງປະເທດຢູ່ເຮັດວຽກເຮັດງານຢູ່ແຖວນັ້ນ ໂອ້ ຫຼາຍເດ້. ເຮົາໄປເບິ່ງ ໂອ້ ລົດຈັກຈອດເຕັມຢູ່ອັນນັ້ນ ເຂົາລົດເຂົາເຈົ້າ ພະນັກງານນີ້ຫຼາຍເລີຍ. ນີ້ແຫຼະທຸກຄົນ ບັນຍາກາດຢູ່ທີ່ບ້ານເຮົາ ວຽງຈັນວັນນີ້ ອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມເລື້ອຍໆເນາະ. ໄດ້ຮູ້ໄດ້ເຫັນເຖິງການປ່ຽນແປງ ການພັດທະນາຢູ່ບ້ານເຮົາ. ອັບເດດໄປເລື້ອຍໆດອກ. ຖ້າທ່ານໃດຕິດຕາມຂອງເຮົາມາແຕ່ດົນ ໜ້າຈະເຫັນເມື່ອ 3-4 ປີຫຼັງ ບໍ່ໄດ້ມີຫຼາຍເດ້ຕຶກນະ. ຍ້ອນໄປເບິ່ງຄລິບຂອງເຮົາໄດ້ເນາະ. ເຮົາອັບເດດມາຕັ້ງແຕ່ຕອນເຮົາບຸກເບີກຊ່ອງໃໝ່ໆພຸ້ນ ບໍ່ໄດ້ມີຫຼາຍຕຶກ. ອັນນີ້ຍັງບໍ່ໄດ້ມີ ມີແຕ່ຕຶກດຽວນີ້ ເຫຼືອນັ້ນຍັງບໍ່ໄດ້ມີ. ອັນນີ້ກໍບໍ່ໄດ້ມີ ອັນນີ້ນະ ບໍ່ໄດ້ມີ. ນີ້ຂຶ້ນມາໃໝ່ນີ້ຫຼາຍເດ້. ຕົວນີ້ກໍຍັງບໍ່ໄດ້ມີແຕ່ກ່ອນ ຍາມນີ້ຂຶ້ນມາຫຼາຍແລ້ວ. ຖ້າທ່ານໃດຕິດຕາມເຮົາມາແຕ່ພຸ້ນ ໜ້າຈະເຫັນຈະຮູ້ແຫຼະ. ກໍມາອັບເດດມາເລື້ອຍໆ. ເອົາ ຄລິບນີ້ປະມານນີ້ຊະທຸກຄົນເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມ. ເຮົາມາອັບເດດຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ທັກທາຍສະບາຍດີທ່ານຜູ້ຊົມນະຄອນຫຼວງວຽງຈັນເຮົາ. ເປັນພາບມຸມສູງໃນມື້ນີ້ກໍຈະປະມານນີ້ລະເນາະ. ອັບເດດເລື້ອຍໆ ຖ່າຍທຳເລື້ອຍໆ ໃຫ້ບັນດາທ່ານໄດ້ຊົມ ຜູ້ຊົມໄດ້ເຫັນໄດ້ຮູ້ ຜູ້ທີ່ຕິດຕາມຊ່ອງຂອງເຮົາຫັ້ນແຫຼະ. ເປັນຈັ່ງໃດຈັ່ງໃດ ເຮົາກໍຈະອັບເດດໄປເລື້ອຍໆເນາະ. ເອົາ ຂອບໃຈທຸກທ່ານ. ພົບກັນໃໝ່ທຸກຄົນ. ສະບາຍດີ.